ອງປະທານສະພາປະຊາຊົນແຂວງສະຫວັນນະເຂດ ໄດ້ລົງເຄື່ອນໄຫວຕິດຕາມກວດກາ ຊຸກຍູ້ການຈັດຕັ້ງປະຕິບັດ ແລະ ການເຜີຍແຜ່ກົດໝາຍໃນຂົງເຂດເສດຖະກິດ ຢູ່ທີ່ນະຄອນໄກສອນພົມວິຫານ. ໃນວັນທີ 22 ພຶດສະພາ 2025 ເຊິ່ງນຳໂດຍທ່ານນາງ ພູທອນ ແກ້ວພູວົງ ຮອງປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຂັ້ນແຂວງ, ມີທ່ານນາງ ວັນນາລີ ແກ້ວຫານາມ ຮອງເຈົ້ານະຄອນໄກສອນພົມວິຫານ, ບັນດາທ່ານຄະນະປະຈຳ, ກຳມະການພັກນະຄອນ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງນະຄອນ, ຫົວໜ້າຄະນະຫ້ອງການອ້ອມຂ້າງນະຄອນເຂົ້າຮ່ວມ. ກົດໝາຍທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ບາງໝວດບາງມາດຕາຂອງກົດໝາຍວ່າດ້ວຍທີ່ດິນສະບັບປັບປຸງ, ກົດໝາຍວ່າດ້ວຍປ່າໄມ້ສະບັບປັບປຸງ, ກົດໝາຍວ່າດ້ວຍກະສິກຳ, ກົດໝາຍວ່າດ້ວຍຂໍ້ຜູກພັນສັນຍາທີ່ນອນຢູ່ໃນປະມວນກົດໝາຍແພ່ງ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການຄຸ້ມຄອງເຂດສະຫງວນທາງຫຼວງ, ໂດຍແມ່ນຕາງໜ້າບັນດາພະແນກການທີ່ກ່ຽວຂ້ອງຂັ້ນແຂວງເປັນຜູ້ຂຶ້ນເຜີຍແຜ່ ເຊັ່ນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ພະແນກກະສິກຳ ແລະ ປ່າໄມ້ແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກຍຸຕິທຳແຂວງ, ເພື່ອເຮັດໃຫ້ຜູ້ທີ່ເຂົ້າຮ່ວມກອງປະຊຸມໄດ້ເຊື່ອມຊຶມ, ຮັບຮູ້ ແລະ ເຂົ້າໃຈຕໍ່ເນື້ອໃນທີ່ສຳຄັນຕົ້ນຕໍຂອງບັນດາກົດໝາຍຕ່າງໆ ທີ່ນຳມາເຜີຍແຜ່ໃນຄັ້ງນີ້ຢ່າງຈະແຈ້ງ. ກອງປະຊຸມກໍໄດ້ເປີດໂອກາດໃຫ້ແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນແລກປ່ຽນຮ່ວມກັນ ຕໍ່ກັບການຈັດຕັ້ງປະຕິບັດວຽກງານທີ່ຕົນເອງຮັບຜິດຊອບ. ໃນຕອນທ້າຍກອງປະຊຸມ, ທ່ານນາງ ພູທອນ ແກ້ວພູວົງ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນທີ່ເຂົ້າຮ່ວມພ້ອມກັນສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຂອງກອງປະຊຸມໃນຄັ້ງນີ້ໃຫ້ກວ້າງຂວາງ, ເລິກເຊິ່ງຂຶ້ນຕື່ມ, ດ້ວຍການສືບຕໍ່ລົງໂຄສະນາເຜີຍແຜ່ບັນດາເນື້ອໃນຕ່າງໆຂອງກົດໝາຍດັ່ງກ່າວ ໃຫ້ເຂົ້າສູ່ລວງເລິກໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ຖືກຕ້ອງສອດຄ່ອງຕາມຂອບເຂດພາລະບົດບາດ, ສິດ ແລະ ໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ໄດ້ຮັບຜົນດີຂຶ້ນກວ່າເກົ່າ.